ສາທຸ ມື້ນີ້ຕັກບາດບຸນເຂົ້າຈີ່ເນາະ. ມາເບິ່ງເດີ ນີ້ວັດອາຈານເຮັດກຸຕິເກືອບຊິແລ້ວແລ້ວເດ້ ວັດບ້ານໂພນສະຫວາດເໜືອເນາະ. ແຕ່ລະສິນມາ ຄົນກະຊິມາໂມບຸນ ເຮັດກຸຕິເນາະ ກະໄດ້ສິນລະ 5 ລ້ານ 10 ລ້ານເນາະ ພໍໄດ້ເຮັດກຸຕິ. ຜູ້ໃດຢາກສ້າງສາພັດທະນາຊ່ອຍກະມາເດີ ວັດບ້ານໂພນສະຫວາດເໜືອເນາະ. ໂມທະນາສາທຸບຸນນຳກັນ. ເບິ່ງຫຍ້າອາຈານເພິ່ນຮັກສາໄດ້ງາມໆ ຫຍ້າວັດບ້ານໂພນສະຫວາດ. ໂດຍຜູ້ໃດມາກະມີຂາຍດອກໄມ້ຢູ່ນີ້ເນາະ ມາບູຊົມບູຊາພະ. ໂດຍມື້ນີ້ວັນສິນໃຫຍ່ເດ້ ບຸນເຂົ້າຈີ່. ນ້ຳເຜິ້ງກະເຮັດເຂົ້າຈີ່ໃຫ້ແມ່ແກ້ວມາຕັກບາດເນາະ. ໂມທະນາສາທຸບຸນນຳກັນເດີ. ຄິດຮອດຕອນຍັງນ້ອຍເນາະ ຕອນຍັງນ້ອຍແລ້ວໄປເອົາຟືນຖ່ານ ຟືນຖ່ານແລ້ວມາກອງໄວ້ວັດ ກອງໄວ້ວັດ ແລ້ວກະຕື່ນເຊົ້າມາແຕ່ດຶກ ແລ້ວກະແມ່ນເອົາຟືນຖ່ານນັ້ນດັງເນາະ ແລ້ວກະໄປຈີ່ເຂົ້າຢູ່ວັດ. ບາງຄົນກະຈີ່ໃສ່ນ້ຳອ້ອຍ ບາງຄົນກະຈີ່ໃສ່ໄຂ່ເນາະ ແລ້ວກະໄປຕັກບາດ. ໂອ້ຍ ຄິດຮອດເດ້ ຍາມນີ້ດອກຮຽນເນາະ ດອກຮຽນຫອມໆ ຍາມຟືນຖ່ານນີ້ ເອົາດອກຮຽນມາ ມັດໃສ່ປາຍມັນເນາະ ປາຍຟືນຖ່ານນະ. ໂດຍດຽວນີ້ເພິ່ນເຮັດຢູ່ວັດນີ້ ປີ້ງແບບຄືທັນສະໄໝເນາະ ປີ້ງຖ່ານ ບໍ່ມີຟືນຖ່ານ ບໍ່ເຮັດຄືສະໄໝແຕ່ກີ້ຍັງນ້ອຍເນາະ. ເວົ້າແລ້ວກະຄິດຮອດ ຢູ່ວັດເພິ່ນເຮັດອັນນ່າ ແມ່ນຫຍັງເກາະ ເຂົ້າປຽກເນາະ ແລ້ວກະເຂົ້າຈີ່. ສາທຸເດີ ເອົາບຸນນຳກັນມື້ນີ້ນະ ສິນ 15 ຄ່ຳ.